ສິ່ງໜຶ່ງທີ່ແຮງງານລາວຫຼາຍຄົນອາດຈະຍັງບໍ່ຮູ້ກໍຄື ຢູ່ເກົາຫຼີກໍມີເບຍລາວຂາຍເດີ້, ແຕ່ວ່າຊິໄປຫາຊື້ທົ່ວທີບທົ່ວແດນບໍ່ໄດ້ເດ້. ນຳມາດທົ່ວໄປນີ້ຖືວ່າບໍ່ມີເລີຍ, ຈະມີສະເພາະເຈາະຈົງກໍແຄ່ມາດຫວຽດມາດໄທ. ເພິ່ນບໍ່ໄດ້ເອົາແຕ່ເບຍລາວມາຂາຍກໍ ເພິ່ນເອົາເບຍຊ້າງເບຍໄທມາຂາຍນຳກໍຫຼາຍ, ເບຍຫວຽດເບຍຈີນກໍຖືວ່າມີຄົບເລີຍ. ເຫັນຂ້ອຍຈັບອອກມາຈັ່ງຊັ້ນ ຂ້ອຍບໍ່ໄດ້ຊື້ເດີ້, ຂ້ອຍຈັບໃຫ້ເບິ່ງຊື່ໆວ່າມັນກໍມີຂາຍຢູ່ນີ້ຄືກັນ. ຕາມຄວາມຄິດຂອງຂ້ອຍແລ້ວ ຂ້ອຍມາເກົາຫຼີຂ້ອຍບໍ່ກິນເບຍລາວເດ້, ເພາະວ່າເຄີຍກິນຈົນເບື່ອແລ້ວກໍລຶ້ງເຄີຍແລ້ວ. ແຖມເບຍລາວທີ່ວາງຂາຍຢູ່ນີ້ກໍລ້ວນແຕ່ເສຍພາສີມາທັງນັ້ນ. ແນ່ນອນຢູ່ແລ້ວ ເລື່ອງລາຄາກໍຕ້ອງແພງ. ບັນດານ້ຳຫວານຕ່າງໆ ບໍ່ວ່າຈະເປັນໂອອິຊິ ສະປອນເຊີ ໄວຕາມິວ ນ້ຳໝາກພ້າວ ເປັນນົມອີ່ຫຍັງກໍຖືວ່າມີເບິດ. ແລະສິ່ງທີ່ຂາດບໍ່ໄດ້ເລີຍກໍຄືໝີ່ໄທນີ້ລະ. ເຮົາເປັນຄົນລາວ ເຮົາກໍເຕີບໃຫຍ່ມາກັບສິນຄ້າໄທ ແລ້ວກໍໝີ່ໄທເນາະ. ມານີ້ຂ້ອຍກໍຖືວ່າເປັນຄົນໜຶ່ງລະທີ່ກິນໝີ່ເກົາຫຼີບໍ່ໄດ້ເລີຍ, ເພາະວ່າໝີ່ເກົາຫຼີນັ້ນເສັ້ນຫຍາບ ແລ້ວກໍໂຄດຈາງເລີຍ. ເອ ຫຼືວ່າເຮົາກິນເຄັມກັນແນ່ນະ? ສັງເກດເບິ່ງ ຈະບໍ່ເຫັນຍຳໆຈຳໂບ້ແມ່ນບໍ່? ແນ່ ຄັນຜູ້ໃດສັງເກດຖືວ່າຕາດີສຸດໆໄປເລີຍ. ແມ່ນແລ້ວ ມັນບໍ່ມີ. ຢູ່ນີ້ເພິ່ນກໍຈະຂາຍແຕ່ມາມ່າ ແລ້ວກໍເປັນຊຸມໝີ່ໄວໆ ເປັນແບຣນອື່ນ ຍົກເວັ້ນຍຳໆຈຳໂບ້. ສຳລັບໃຜທີ່ຕຽມຕົວມາເຮັດວຽກເກົາຫຼີໃນຊ່ວງນີ້ ຫຼືວ່າແຮງງານຄົນໃດທີ່ມີມື້ບິນຈາກກະຊວງແຮງງານ, ຄັນວ່າຈະມາກໍບໍ່ຕ້ອງຂົນຫຍັງມາໜັກຫຼາຍກໍໄດ້, ເພາະວ່າຢູ່ເກົາຫຼີນັ້ນມີມາດໄທເຕັມເລີຍ. ເຊິ່ງຂ້ອຍກໍເປັນແຮງງານຄົນໜຶ່ງລະທີ່ຕອນແລກຂົນມາເບິດນ້ຳປູນ້ຳປາ. ເຊິ່ງປາແດກຢູ່ປະເທດເກົາຫຼີນັ້ນກໍຖືວ່າມີຫຼາກຫຼາຍກວ່າບ້ານເຮົາຫຼາຍ. ໃນກໍລະນີທີ່ບໍ່ສະດວກໄປຊື້ ເຮົາກໍສາມາດສັ່ງອອນລາຍໄດ້, ແຖມຍັງສາມາດປຽບທຽບລາຄາຂອງຮ້ານໄດ້ອີກ. ຈາກປະສົບການການສັ່ງເຄື່ອງມາຢ່າງໂຊກໂຊນ, ບາງຮ້ານກໍສົ່ງຟຣີ, ບາງຮ້ານກໍມີຄ່າສົ່ງ. ຮ້ານນີ້ 2500 ຮ້ານນີ້ 2300 ແລ້ວແຕ່ເຮົາຈະເອົາໄປປຽບທຽບຫັ້ນລະເນາະ. ສະຫຼຸບແລ້ວມັກຮ້ານໃດກໍສັ່ງຮ້ານນັ້ນ. ແນວຢູ່ແນວກິນຢູ່ນີ້ບໍ່ອຶດລະ. ສິນຄ້າໄທບາງຢ່າງເຮົາບໍ່ເຄີຍເຫັນຢູ່ປະເທດລາວກໍມີ, ແຕ່ວ່າຢູ່ເກົາຫຼີເພິ່ນນຳເຂົ້າມາຂາຍເບິດ. ເຖົ້າແກ່ຢູ່ນີ້ສ່ວນໃຫຍ່ກໍຈະເປັນຄົນຕ່າງຊາດເດີ້, ສ່ວນໃຫຍ່ດອກຈະເປັນຄົນຈີນ ຫຼືບໍ່ຊັ້ນກໍເປັນເຖົ້າແກ່ເກົາຫຼີ ແຕ່ວ່າຈ້າງພະນັກງານຕ່າງຊາດມາເຮັດກໍມີ. ລະຊຸມໝາກໄມ້ດອງຊຸມນີ້ເປັນຈັ່ງໃດ ແຊບບໍ່? ແມ່ນໃຜເຄີຍກິນມາເວົ້າສູ່ຟັງແດ່. ຂ້ອຍຈະເປັນຄົນປະມານແບບວ່າ ຄັນມັນຫວານນະນະ ຂ້ອຍບໍ່ມັກເດ້. ຂ້ອຍຈະມັກກິນແບບ ສົ້ມກໍສົ້ມ ຫຼັບຫູຫຼັບຕາພຸ້ນນະ ບໍ່ຕ້ອງມີຫວານມາປົນ. ຊຸມໃບຂີ້ຫູດ ຊຸມຫົວຂ່າແຫ້ງກໍມີຫຼາຍກໍ, ແຕ່ວ່າຫົວຂ່າສົດຢູ່ໂຊນຕູ້ແຊ່ກໍມີເດີ້. ແຕ່ທີ່ແພງຄັກແພງແນ່ກໍໃບຂີ້ຫູດສົດນີ້ແຫຼະ. ຂ້ອຍມາເກົາຫຼີ ຂ້ອຍກິນແຕ່ໃບຂີ້ຫູດແຫ້ງ. ອັນນີ້ກໍຈະເປັນນ້ຳຕານປີ๊ບ ແລະຖັດມາກໍຈະເປັນໜໍ່ໄມ້ດອງ. ເຊື່ອບໍ່ວ່າຂ້ອຍເຄີຍກິນມາເບິດສູ່ແບຣນລະເດ້. ຕົ້ມຄັກຕົ້ມແນ່ກໍຍັງສົ້ມຢູ່ຄືເກົ່າ ເອົາມາເຮັດກິນ. ເຫັນຈັ່ງຊີ້ກໍຫົດຫູ່ເນາະ ເພາະວ່າຄິດຮອດໜໍ່ໄມ້ສົດບ້ານເຮົາ. ເຮີ້ຍ ກໍຢ່າສູ່ຈົ່ມຫຼາຍເຖາະເນາະ ມັນມີໃຫ້ຊື້ກໍດີສ່ຳໃດ. ສຳລັບໃຜເປັນສາຍເຝີສາຍກ໋ວຍຕຽວ ມີຊອດແບບນ້ຳ ແລະແບບຜົງນຳເດີ້ເຈົ້າ. ນີ້ ຂະໜໍ່ລົດໝູຢູ່ນີ້ກໍມີ. ເຮົາບໍ່ຈຳເປັນຕ້ອງຫອບມາໃຫ້ມັນໜັກກໍໄດ້ເດີ້ ສູ່ຜູ້ສູ່ຄົນເອີຍ. ເອົາມາຊອງນ້ອຍສ່ຳຊາເງິນເດືອນອອກກໍໄດ້. ເອົາເປັນຊອງນ້ອຍໆມາ ພໍແກ້ຂັດຊ່ວງເດືອນແລກໄປກ່ອນ. ແລະສິນຄ້າທີ່ຂາດໄປບໍ່ໄດ້ນັ້ນ ກໍຄົງຈະແມ່ນກະປ໋ອງປາສາມແມ່ຄົວນີ້ລະ. ບໍ່ຮູ້ວ່າຢູ່ມາດົນປານໃດແລ້ວ ເຕີບໄດ້ໃຫຍ່ມາກໍເຫັນສາມແມ່ຄົວເລີຍ. ໃນສ່ວນຂອງສັດນ້ຳບ້ານເຮົານັ້ນ ບໍ່ວ່າຈະເປັນອຽນເປັນຫຍັງກໍມີເບິດເດີ້. ຮ້ານບໍ່ໄດ້ຈ້າງຂ້ອຍແຕ່ຢ່າງໃດເດ້ ຂ້ອຍແຕ່ຢາກເອົາມາໃຫ້ເບິ່ງ. ເຮົາມັນເປັນຄົນດີ ເຮົາມັນຢາກເຜີຍແຜ່ ຊິເອົາມາໃຫ້ເບິ່ງ. ປາດຸກ ປາຄໍ່ ປາຫຍັງນີ້ກໍມີເບິດ ແຕ່ວ່າສ່ວນໃຫຍ່ຈະເປັນສິນຄ້າມາຈາກປະເທດຫວຽດນາມເດີ້. ອັນນີ້ກໍຈະເປັນໃນໂຊນແຊ່ແຂງ ແຕ່ວ່າເຮົາກໍບໍ່ຈຳເປັນມາຊື້ແຊ່ແຂງແບບນີ້ກໍໄດ້ເດ້ ເພາະວ່ານຳມາດນຳຫຍັງມັນກໍມີໂຕສົດ ແລ້ວກໍລາຄາກໍບໍ່ໄດ້ແພງຫຼາຍ. ໃຜສະດວກໃຈຊື້ແບບໃດກໍຊື້ໄປໂລດລະເນາະ. ຂ້ອຍກໍຢາກເອົາມາເຜີຍແຜ່ສູ່ເບິ່ງໃນຖານະຄົນທີ່ມາກ່ອນ. ແນ່ໆໆໆ ສົ້ມປາກໍມີ ເພື່ອທີ່ຈະໃຫ້ຄົນມານຳຫຼັງເຂົາເຈົ້າໄດ້ຮູ້ລ່ວງໜ້າ ເຂົາເຈົ້າຈຶ່ງປັບໂຕໄດ້ບໍ່ຍາກຫຼາຍ. ຫຼືວ່າຜູ້ໃດເບື່ອໆ ຢາກຟັງເພີນໆ ກໍມາຟັງໄດ້ຄືກັນ ມາລົມກັນເປັນໝູ່ກັນ. ອັນນີ້ເອີ້ນປາຫຍັງ ມັນຄືເປັນສີທອງ ໜ້າຕາມັນຄືປານິນເລີຍ. ແລະນີ້ກໍຄືໝາກກ້ວຍນ້ຳບ້ານເຮົາ. ບໍ່ແມ່ນບ້ານເຮົາເດ້ເນາະ ມາແຕ່ຫວຽດບໍ່ຈັກ. ຢູ່ເກົາຫຼີເຂົາເຈົ້າກິນແຕ່ໝາກກ້ວຍງ້າວ ໝາກກ້ວຍໄຂ່ຫັ້ນນະ ເຂົາເຈົ້າບໍ່ໄດ້ກິນໝາກກ້ວຍນ້ຳຄືບ້ານເຮົາກໍ. ອັນເຫັນຫ່ຽວໆເຫຼືອງໆນີ້ກໍໜ້າຈະແມ່ນທຸລຽນແຊ່ແຂງລະຂ້ອຍວ່າ. ຂາຍບໍ່ອອກ ບໍ່ເອົາມາແຊ່ແຂງ. ໜ້າຕາກໍຄືບໍ່ເປັນຕາແຊບປານໃດເນາະ. ຕັ້ງແຕ່ຂ້ອຍໄປມາດຕ່າງຊາດມາ ມາດນີ້ຄືໃຫຍ່ສຸດ. ຂ້ອຍໄປມາແລ້ວ ດຽວຊິມາບອກວ່າຂ້ອຍໄດ້ຫຍັງແດ່. ອັນທຳອິດນີ້ກໍຊິແມ່ນຊາເຢັນໆ, ອັນທຳສອງນີ້ກໍຊິເປັນຊາໄທ, ສ່ວນອັນທຳສາມນັ້ນກໍເປັນຊາຂຽວ. ລຳດັບຖັດໄປກໍຈະເປັນໝີ່ກ່ອງມາມ່າ, ແຕ່ວ່າໃນໃຈຫັ້ນຄິດຮອດແຕ່ຍຳໆຈຳໂບ້. ຖັດມານີ້ກໍຊິເປັນໝາກໝີ່ກະປ໋ອງເດີ້. ຂ້ອຍຕັ້ງໃຈຈະຊື້ມາເຮັດແກງບັກໝີ່ ໃສ່ຍານາງ ກະດູກໝູ ຜັກຂາ. ໂອ້ຍ ອັນນີ້ກໍໂຊແຕ່ຊາເນາະ. ຈົບດ້ວຍຄາເນຊັນເນາະ. ເອົາລະ ຂອບໃຈທີ່ຮັບຊົມຮັບຟັງ. ຂໍໃຫ້ທຸກຄົນຮັກສາສຸຂະພາບໃຫ້ແຂງແຮງນະ.